ເອົາ ພີ່ນ້ອງ ກາບທັກທາຍເນາະ ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີເດີພີ່ນ້ອງເດີ. ຍາມບັນຍາກາດຕອນທ່ຽງ ມັນກຳລັງຊິທ່ຽງເນາະ ແດດຮ້ອນໆ ເປັນຫຍັງເດ້ ແຊວໆ ພີ່ນ້ອງ 11 ໂມງ 55 ນາທີ ກຳລັງຊິທ່ຽງເນາະ ພີ່ນ້ອງເນາະ. ທັກທາຍສະບາຍດີກັນຢູ່ທົ່ງໄຮ່ທົ່ງນາເດີພີ່ນ້ອງເດີ. ບ່າວລີເຂົ້າມາຫາອ້າຍອາດກ່ອນພີ່ນ້ອງ ພໍດີຊິມາເວົ້າ ຊິມາດຳເນີນການເນາະ ຖາມເລື່ອງເຈາະນ້ຳເຮົາຫັ້ນແຫຼະ. ຊິມາຖາມລາວ ອັນ ເລື່ອງຫານ້ຳ ເຮົາຊິຫານ້ຳຢູ່ໃສພີ່ນ້ອງມາເຈາະ ເພາະວ່າມື້ວານນີ້ບ່າວລີຄຸຍກັນກະລືມຖາມເລື່ອງນ້ຳ ເພາະວ່າມັນຕ້ອງມີນ້ຳ ຈັກລາວຊິຫານ້ຳຢູ່ໃສໄດ້ນີ້ນະ. ເຈາະນ້ຳມັນກໍຕ້ອງມີນ້ຳນະພີ່ນ້ອງ ໃຊ້ນ້ຳຫຼາຍເຕີບລະດັບໜຶ່ງເນາະ. ແລ້ວບ່າວລີປະສານຫາຊ່າງເພິ່ນມື້ວານນີ້ ມັນຕິດຕໍ່ເພິ່ນບໍ່ໄດ້ ຕິດຕໍ່ໄດ້ແຕ່ມັນເດິກແຫຼະ ກໍເລີຍວ່າເອົາຢ່າເປັນມື້ໃໝ່ກໍແລ້ວກັນ ແລ້ວຈັ່ງມາຄຸຍໃໝ່. ກໍວ່າປະສານກັນຫານ້ຳຫາໃນໄດ້ ແລ້ວກໍແມ່ນຊິ ຄັນເພິ່ນວ່າງແລ້ວແມ່ນມື້ອື່ນໃຫ້ເພິ່ນມາເລີຍເນາະພີ່ນ້ອງເນາະ. ບ່າວລີຊິມາປະສານງານເບິ່ງກ່ອນວ່າລາວຊິຫານ້ຳຫາໃນຢູ່ໃສໄດ້ພີ່ນ້ອງເອີຍເນາະ. ບ່າວລີມາຄຸຍກັບແມ່ອາດແລ້ວກໍຊິເອົາລົດເຂົ້າອູ່ ພີ່ນ້ອງເອີຍ ຊິເອົາລົດເຂົ້າໄປສ້ອມກ່ອນ ທີ່ມັນໄປຂູດຢູ່ບ້ານນ້ອງເດີມຫັ້ນແຫຼະເນາະ. ບ່າວລີເອົາໄປໃຫ້ຊ່າງເພິ່ນປະເມີນລາຄາແລ້ວ ມື້ວານເພິ່ນວ່າປະມານ 3000 ບາດ ເພິ່ນວ່າ ໜ້ອຍດຽວນີ້ໄດ໋ພີ່ນ້ອງ 3000 ເພາະວ່າມັນບໍ່ໄດ້ເຮັດແຕ່ນີ້ ມັນບໍ່ໄດ້ເຮັດສະເພາະຈຸດນີ້ ຖ້າວ່າມັນຊົນແລ້ວເພິ່ນຕ້ອງເຮັດໃໝ່ເບິດເລີຍ ເຮັດເບິດແຜ່ນນີ້ ແກະແຜ່ນໂຕນີ້ອອກ ແກະແຜ່ນໂຕນີ້ອອກເບິດເລີຍ ແລ້ວກໍຕ້ອງເຄາະສີໃໝ່ເບິດ ປະມານ 3000 ບາດວ່າຊັ້ນ. ກັບບ່າວລີຊິໃຫ້ເພິ່ນຕີໂຕນີ້ລົງ ຊິໃຫ້ເພິ່ນຕີໂຕນີ້ລົງ ໃຫ້ເພິ່ນຕີໂຕນີ້ລົງໃຫ້ ໂຕນີ້ນີ້ເພິ່ນຕີໃຫ້ຟຣີວ່າຊັ້ນ ບໍ່ຄິດເງິນດອກໂຕນີ້ເນາະ. ບັນໄດມັນບຸ້ມ ບຸ້ມຕອນຂຶ້ນເຮືອນ ຕອນແວ່ເຂົ້າເຮືອນນ້ອງແຊແຕ່ກ່ອນດົນແລ້ວແຫຼະໂຕນີ້ເນາະພີ່ນ້ອງເນາະ. ລົດບ່າວລີກໍມີຫຼາຍແຜ່ເຕີບ ກັບຢູ່ນີ້ກໍມີນີ້ ບ່າວລີໄປຢູ່ທາງລຸ່ມນີ້ ແຕ່ວ່າມັນບໍ່ຄ່ອຍເຫັນດອກຢູ່ນີ້ ຢູ່ໃສແຫຼະ ມັນຢາກບຸ້ມໜ້ອຍໜຶ່ງທາງລຸ່ມນີ້ ແຕ່ບໍ່ຄ່ອຍເຫັນຢູ່ລຸ່ມພີ່ນ້ອງ ສີບຸ້ມໆໜ້ອຍໜຶ່ງ ຢູ່ໃສລະບໍ່ເຫັນບາດ ແມ່ນ ພີ້ເດ້ນີ້ ນີ້ ນີ້ ບຸ້ມໜ້ອຍໜຶ່ງ ນີ້ກໍຍຸບເຂົ້າແລ້ວ ຫຼາຍແຜ່ນະ ກັບຢູ່ນີ້ພີ່ນ້ອງເອີຍເນາະ ໄຟລ້ຽວ ໄຟລ້ຽວແຕກນີ້ກໍໄດ້ ແຕ່ວ່າຊິເຮັດໄປທີລະຢ່າງ ຊິເຮັດໄປທີລະອັນກ່ອນ ຊິເຮັດໂຕມັນສຳຄັນກ່ອນ ເພາະວ່າໂຕນີ້ແຫຼະ ມັນງັດກັບປະຕູ ເວລາເຮົາເປີດແລ້ວມັນກຶດ ກຶດ ກຶດ. ບ່າວລີຊິໃຫ້ເພິ່ນແກະສະເພາະຊິ້ນນີ້ໄວ້ ບ່າວລີຊິເອົາລົດໄປໃຊ້ໄປແລ່ນງານຕໍ່ຫັ້ນແຫຼະ ແກະເອົາຊິ້ນນີ້ອອກ ແກະເອົາອອກແລ້ວເພິ່ນເຄາະສີຫຍັງແລ້ວ ແລ້ວຈັ່ງຊິມາໃສ່ ກໍຊິແລ່ນໄປແບບໂລນໆ ແລ້ວຢ່າມັນ ພີ່ນ້ອງ ບໍ່ເປັນຫຍັງເນາະ. ໄປ ດຽວເຂົ້າໄປຄຸຍກັບແມ່ອາດກ່ອນ ເພາະວ່າມານັ່ງຢູ່ພີ້ ຢູ່ຖຽງນາ ຖຽງນາໃກ້ໆທີ່ດິນໃໝ່ພີ້ແຫຼະ ເພາະວ່າມັນໜ້າຊິເຢັນນັ່ງຢູ່ນີ້ພີ່ນ້ອງເອີຍເນາະ ມັນເຢັນດີສະບາຍວ່າຊັ້ນເນາະ. ຊິເຂົ້າໄປຖາມໄຖ່ລາວກ່ອນ ຊື້ກັບເຂົ້າກັບນ້ຳລະມາຝາກລາວ ຄຸຍລາວແລ້ວ ແລ້ວກໍຊິເອົາລົດໄປເຂົ້າອູ່ໃຫ້ເພິ່ນແກະອອກ ແລ້ວກໍຊິໄປດຳເນີນງານຕໍ່ ໄປທາງອື່ນຕໍ່ ບ່າວລີກໍໄດ້ເນາະ ແລ້ວຈັ່ງວ່າກັນພີ່ນ້ອງ. ໄປໆ ມາ ເສຍຫຍັງແຊວໆຢູ່. ສະບາຍດີເດີ ເດີ ໂດຍ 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 ໂຕ ມານັ່ງເຢັນບໍ່? ໂດຍ. ຖຽງມັນຮ້ອນບໍ່ນີ້? ມັນຮ້ອນເນາະ. ໂດຍ. ມານັ່ງຢູ່ນີ້ມັນເຢັນສະບາຍດີພີ່ນ້ອງເອີຍ. ມາແຕ່ດົນແລ້ວບໍ່? ມາຫວ່າງ 11 ໂມງ. ປ້າ ຊິຊົ່ວໂມງໜຶ່ງແລ້ວ. ເບິ່ງເດີ ເອື້ອຍເພິ່ນຢູ່ຖຽງຢູ່ບໍ່? ບໍ່ຢູ່ ເພິ່ນເຂົ້າໄປຫາໝໍ. ເອົ້າ ປ່ວຍອີກແລ້ວນັ້ນກໍໄດ້. ບໍ່ສະບາຍມາຮອດແຮທັງພຸ້ນເລີຍ. ແຕ່ມື້ວານນີ້ຕິ? ໂດຍ. ເອົາ ອັນນີ້ເຮົາຊື້ກັບເຂົ້າມາຝາກເດີ. ຂອບໃຈຫຼາຍໆເດີ ບໍ່ດີເດີ. ສາມສີ່ຖົງ. ໂດຍ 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 ບໍ່ເປັນຫຍັງ ພີ່ນ້ອງເອີຍເນາະ. ເປັນຈັ່ງໃດ ໂອເຄຢູ່ບໍ່? ກໍໂອເຄຢູ່ ແຕ່ວ່າມື້ນີ້ຢາກສັ່ນແດ່ໜ້ອຍໜຶ່ງ. ເພາະວ່າມື້ຄືນນີ້ມັນຄິດຫຼາຍ. ເອົ້າ ຄິດຫຼາຍຫຍັງອີກ? ດີໃຈແຫຼະ ດີໃຈແລ້ວກໍນອນບໍ່ຫຼັບ ຕື່ນມາທ່ຽງຄືນກວ່າໆ. ໂທ້ ຕື່ນມາທ່ຽງຄືນປາຍ. ໂດຍ. ນອນບໍ່ຫຼັບບໍ່ອ້າຍ? ໂດຍ. ຄິດຫຼາຍດີໃຈບໍ່ ຫຼືທຸກໃຈ? ຄິດດີໃຈນີ້ແຫຼະ. ຢ້ານວ່າຍັງມີແນວທຸກໃຈຢູ່. ບໍ່ແລ້ວ ມີແຕ່ດີໃຈແລ້ວບໍ່ເລື້ອຍ. ມາເຖິງຈຸດນີ້ແລ້ວ ມີແຕ່ຄຳວ່າດີໃຈແລ້ວ ບໍ່ມີຄຳວ່າທຸກໃຈແລ້ວ ເນາະ. ໂຢ ພີ່ນ້ອງເອີຍ ບໍ່ໄດ້ຄາດຄິດວ່າຊິມາເຖິງຈຸດນີ້ຈົນ ກໍມາເຖິງຈົນໄດ້ ຍ້ອນບາລະມີທີມງານສາຍບຸນເພິ່ນຊ່ວຍເຫຼືອ. ໂດຍ ໂດຍ ເບິ່ງກ່ອນເດີພີ່ນ້ອງ ຫາໝ່ອງຕັ້ງກ້ອງກ່ອນ. ຄັນບໍ່ມີທີມງານສາຍບຸນກັບຜູ້ຂ້າ ຄືຊິບໍ່ມາເຖິງຈຸດນີ້ດອກ. ໂອເຄ ພີ່ນ້ອງເອີຍ ດຽວຕັ້ງກ້ອງກ່ອນ ມັນຈັ່ງບໍ່ສັ່ນ. ກິນເຂົ້າເຊົ້າແລ້ວບໍ່ເຈົ້າ ຫຼືເຂົ້າທ່ຽງ? ກິນແລ້ວ ກິນເຂົ້າເຊົ້າກັບເຂົ້າທ່ຽງກໍຊິແມ່ນອັນດຽວກັນແຫຼະ ກິນ ອັນດຽວກັນບໍ່? 10 ໂມງ. ໂອ້ ກິນກັບຫຍັງອ້າຍ? ກິນກັບຊີ້ນແຫ້ງ ກັບແຈ່ວ ຕຳແຈ່ວ. ຊີ້ນແຫ້ງບໍ່ລີຊື້ມາ ແລ້ວກໍບໍ່ຕຽງຊື້ມາມື້ວານ. ໂດຍ ໂດຍ ພີ່ນ້ອງເອີຍ ຍັງບໍ່ມີໃຜເຂົ້າມາຫາລະວ່າມັນ? ໂດຍ ບໍ່ມີ. ໂອເຄ ເບິ່ງ ມັນບໍ່ຄ່ອຍມີເດັກນ້ອຍບໍ່ລີ ມັນກໍກິນກໍບໍ່ຄ່ອຍເປືອງດອກ. ແມ່ນຢູ່ເນາະ. ໂດຍ. ມາພີ່ນ້ອງ ສະບາຍດີອີກເທື່ອໜຶ່ງເນາະ ພີ່ນ້ອງເນາະ. ສະບາຍດີ FC ເດີ ຜູ້ໃຫຍ່ໃຈດີທຸກທ່ານເດີ. ໂອເຄ ສະບາຍດີຕອນທ່ຽງ ທ່ຽງວັນທັນເຫດການ ຄາດວ່າຝົນຈະຕົກ ຄາດວ່າພາຍຸຝົນຄະນອງຈະຢຸດໃນອີກໄມ່ຊ້າ. ເອົ້າ ຝົນມາໃສອີກຕົກ ຄືແດດມຽງໆຢູ່ ຊ່າງເວົ້າແທ້. ຄື ເອົາ ເຂົ້າເລື່ອງເດີພີ່ນ້ອງ ບ່າວລີ ໂດຍ ຄຸຍກັນເລື່ອງນ້ຳມື້ວານເນາະ. ໂດຍ. ນັ້ນແຫຼະ ໂທຫາຊ່າງບໍ່ໄດ້ ຕິດຕໍ່ເພິ່ນໄດ້ ເພິ່ນຕິດຕໍ່ກັບມາຈົນເດິກ ແລ້ວກໍເລີຍວ່າ ກັບບ່າວລີເອງກໍຍັງບໍ່ໄດ້ຖາມເລື່ອງນ້ຳ ອ້າຍ. ເລື່ອງນ້ຳ ນ້ຳເຮົາຊິເອົາໃສ ມີບັນຫາແລ້ວບ່າວລີ. ຮະ ມີບັນຫາເລີຍແມ່ນບໍ່? ມີບັນຫາເລີຍແຫຼະ. ຊິເອົາຢູ່ໃສບາດ? ເພາະວ່າຄັນວ່າຊິຕັກກໍຈັກຊິໄປຕັກຢູ່ທາງນ້ຳສ້າງ ກໍເຫຼືອບໍ່ຖ້ວມຖັງ. ໂອ້ ພີ່ນ້ອງ ໂຕນີ້ແຫຼະມັນຊິອຸກ ແລ້ວຕັກມາແລ້ວ ບັດນີ້ເຮົາຊິໃສ່ໃສກໍຍັງບໍ່ມີຖັງ ບໍ່ມີຖັງ ມີຫຍັງ. ອຸກເຕີບຢູ່ເບິ່ງຊົງນີ້. ອັນຖຽງໂຕວ່າສ່ຽວເອື້ອຍເຈົ້າ ຜູ້ລາວຂາຍດິນນັ້ນເດ້ ລາວມີບໍ່ນ້ຳ? ກໍບໍ່ໝັ້ນໃຈຢູ່ ເພິ່ນກໍມີສ້າງບາດານ ແຕ່ເພິ່ນຊິໃຫ້ບໍ່ເທົ່ານັ້ນແຫຼະ ບໍ່ທັນໄດ້ເວົ້ານຳເພິ່ນ. ເພິ່ນມີສ້າງບາດານບໍ່? ໂດຍ ເພິ່ນມີບາດານຢູ່. ມີບັນຫາເລີຍບັດນີ້ ເວົ້າແນວນີ້ເນາະ. ແຕ່ວ່າຄັນຖ້າວ່າຂໍເພິ່ນໄດ້ ເຮົາກໍບໍ່ມີຖັງໃສ່ອີກຫັ້ນແຫຼະ ບໍ່ລີ. ຖັງເພິ່ນມີຢູ່ ຖັງສ້າງນະ ແຕ່ວ່າຊິຕັກກໍເມື່ອຍເຕີບ ໂຍກເອົາດີເດ້. ແມ່ນ ພີ່ນ້ອງ ແຕ່ບັນຫາວ່າເພິ່ນຊິໃຫ້ເຮົາບໍ່ເທົ່ານັ້ນເອງ. ແຕ່ວ່າຖັງສ້າງນະລາວມີ ຖັງອ້າຍຊ່າງນະມີ ມີອັນໜຶ່ງຫຼືສອງອັນນີ້ແຫຼະ ເພິ່ນຕຽມມາຢູ່ແລ້ວ. ມັນຢູ່ທົ່ງນາພີ່ນ້ອງເອີຍ ກໍວ່າເຮົາມີລົດໄຖນີ້ກະ ໂດຍ ໄປຂໍໃນບ້ານໄປແກ່ເອົາຊິບໍ່ເນາະ ຄືຊິໄດ້ຢູ່ ແບບຂໍຊື້ເອົາ ເບິ່ງຊົງ. ເພາະວ່າອັນນີ້ກະ ຄັນເວົ້າເລື່ອງຊື້ນີ້ກະ ບ່າວລີນີ້ເງິນມັນແທບຈະບໍ່ພໍສ່ຳໃດນີ້ກະ ບ່າວລີມີເງິນ 3 ລ້ານ ປະມານ 3 ລ້ານ 8 ນັບໃຫ້ເບິ່ງມື້ວານນີ້. ແຕ່ວ່າຊ່າງນີ້ເພິ່ນເອົາ ມັນແນ່ໆຢູ່ແລ້ວ ຄືວ່າ 4 ລ້ານ ແບບໂຍມເອົານະ ເພິ່ນເອົາ 4 ລ້ານກີບ. ແຕ່ວ່າອັນນີ້ມັນ ຖ້າມັນບໍ່ພໍເດັກນ້ອຍ ບ່າວລີກໍຊິຕື່ມໃສ່ ບ່າວຕຽງກໍຊິຕື່ມໃສ່ ເພິ່ນເວົ້າເດ້ ເພາະຢາກໃຫ້ອ້າຍລາວໄດ້ນ້ຳ. ແຕ່ວ່າຖ້າຊິໄປຊື້ນ້ຳຊື້ໃນອີກ ບາດນີ້ກໍຈັກຊິ ແຮ່ງຊິໄປກັນໃຫຍ່ອີກແລ້ວ ບາດຊິໄປເອົາຢູ່ໃສຈັ່ງໃດອັນນີ້ເນາະ. ໂອ້ ມີແຕ່ເຈົ້າມາແຫຼະ ອັນເຈົ້າມາທີ່ເອື້ອຍເຈົ້າມາແຫຼະ ເຈົ້າຖາມລາວເບິ່ງເດີ. ໂດຍ. ປຶກສາລາວເບິ່ງວ່າຊິພໍຫານ້ຳໃຊ້ໄດ້ຫັ້ນນະ. ໂດຍ. ວ່າຊິພໍເປັນໄປໄດ້ຢູ່ໃສ ພໍອາໄສໃຜໄດ້ແດ່ ພີ່ນ້ອງເອີຍ. ຄັນເວົ້າເລື່ອງຊື້ນີ້ກໍຄືຊິພໍໄດ້ຢູ່ ບ່າວລີເບິ່ງ ແຕ່ວ່າເງິນຊື້ເຮົານີ້ມັນກະ ບາງຄົນເພິ່ນເວົ້າດັບແສນນັ້ນ ແຕ່ເພິ່ນກໍບໍ່ໄດ້ຢາກເອົາໄດ໋. ຈັກແລ້ວໃຫ້ເອື້ອຍລາວ ມັນຊິພໍມີຢູ່ບໍ່ ໝ່ອງເປັ່ງນ້ຳເອົານະ? ຄັນວ່າເປັ່ງມັນຢູ່ໃນພຸ້ນບາດນີ້ເນາະ. ໂດຍ ນ້ຳປະປາຢູ່ໃນບ້ານ ຕ້ອງມີລົດແກ່ອີກບາດນີ້ເນາະ. ໂດຍ ປະເດັນນະນະ ພີ່ນ້ອງເອີຍ. ມັນຕ້ອງໄດ້ຫາໄດ້ຈ້າງເຂົາເຈົ້າໄດ໋ ຄັນເປັນໄປໄດ້ ຜູ້ເຂົາມີລົດໄຖ. ແຕ່ນ້ຳນີ້ຈຳເປັນມາກ ຈຳເປັນຫຼາຍແລ້ວ ບ່າວລີເອີຍ ນ້ຳສ້າງກໍເບິດແລ້ວ. ອັນນັ້ນແຫຼະ ກໍຍັງວ່ານະ ຈັ່ງວ່າມັນມີບັນຫາ ນ້ຳສ້າງທີ່ໃຊ້ຢູ່ກໍເຫຼືອບໍ່ຖ້ວມຖັງ. ອ້າຍພໍມີຢູ່ບໍ່ ສົມມຸດວ່າ ອັນນີ້ຖາມກັນນີ້ເດີ ພໍມີຢູ່ບໍ່ເງິນຕິດໂຕ ພໍໄດ້ຈ້າງນ້ຳຈ້າງໃນ? ຜູ້ຂ້າກໍຊິເວົ້າຕາມຄວາມຈິງເລີຍ ເຈົ້າ ມີ 3000 ທີ່ບ່າວຊຽງເພິ່ນມອບໃຫ້ໄວ້. ໂອ້ ກໍບໍ່ທັນໄດ້ໃຊ້ໄດ້ຈ່າຍຢູ່. 3000 ບາດບໍ່? ໂດຍ. ບ່າວຊຽງເພິ່ນມອບໃຫ້ວ່າໃຈດີເພິ່ນໃຫ້ເອົາມາໃຊ້ ໃຫ້ມາໃຊ້ໃນການຈຳເປັນນະ. ເຈົ້າ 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 ມີ 3000. ເຈົ້າ ໂຕນີ້ເຮົາກໍຖາມກັນເບິ່ງ ແຕ່ກໍບໍ່ຢາກບຽດບຽນອ້າຍລາວດອກ ເພາະວ່າອ້າຍລາວກໍຄືແນວນີ້ແຫຼະ. ຍັງບໍ່ໄດ້ໃຊ້ຈັກບາດຈັກສະຕາງເລີຍແຫຼະ ເງິນ 3000 ເກັບໄວ້. ກໍຢາກໃຫ້ເຮກະໂຕໄວ້ແດ່ ເງິນກໍມັນຊີ້ນະ ລາວກໍ ເອື້ອຍກໍເປັນໄປຫາໝໍຊີ້ນະ. ພີ່ນ້ອງເອີຍ ຄືເງິນເຈາະນ້ຳນີ້ມັນກໍບໍ່ໄດ້ພໍຄືບ່າວລີເວົ້າ ແຕ່ວ່າຖ້າມັນຂາດນ້ຳແສນ ສອງແສນ ສາມແສນ ເຮົາຊິຕື່ມໃສ່ໃຫ້ ບ່າວລີຊິຕື່ມໃສ່ໃຫ້ ພໍໃຫ້ລາວໄດ້ນ້ຳ. ແຕ່ວ່າບັດນີ້ຊິຊື້ນ້ຳອີກ ບັດນີ້ກໍໃຫ້ຖາມເບິ່ງເດີ. ໂດຍ ແຕ່ວ່າຕ່າງຊ່ອຍກັນຫັ້ນແຫຼະ ເຮົາ ຄັນວ່າມັນຂາດຊ່ຳໃດຈັ່ງໃດກໍ ຄັນພໍຊ່ອຍກັນໄດ້ກໍຊ່ອຍ. ໂດຍ ກໍຢາກໃຫ້ອ້າຍໄດ້ນ້ຳໄດ້ໃນນີ້ແຫຼະ. ໂດຍ ແນວມັນຈຳເປັນແຫຼະພີ່ນ້ອງເອີຍ ໂຕນີ້ກໍໄດ້. ໂດຍ ເຮັດຈັ່ງໃດ ກໍຖາມກັນເບິ່ງ ດຽວເຮົາຊິຖາມຊ່າງລາວກ່ອນ ບໍ່ຕອບຢູ່ນີ້ກໍໄດ້. ໂທໄປ ເຫັນແຕ່ເມຍລາວ ເມຍລາວຮັບຄືນນີ້ກໍໄດ້ ຊິບໍ່ຕິດອີກ. ຄົນເບິ່ງເບີ. ອາກາດແດດຮ້ອນ ລົມ ພີ່ນ້ອງເອີຍ ລົມເຢັນເນາະ. ລົມເຢັນຄືລົມ ແດດຄືຝົນຊິຕົກ. ແດດ ແດດຕອນແລງຫຶ້ມມາໄປ. ໂດຍ ເບິ່ງຊົງ ຕົກກໍຕົກແຕ່ຝົນ ມີລົມກໍໄຄຢູ່ດອກ. ໂທມາຊ່າງກ່ອນພີ່ນ້ອງ. ບໍ່ຮັບຈ້ອຍ. ລາວຕອບມາຕີ 1 ກວ່າມື້ຄືນນີ້. ບ່າວລີຊິປະສານກັນມັນເດິກເລີຍ. ຂໍອະໄພ ເບີທີ່ທ່ານ ຕື່ນແລ້ວບໍ່ ບ່າວລີ ຢູ່ບ້ານໃດນໍ ຢູ່ເຊໂນຫະ? ລາວໂທມາຕີ 5 ບໍ່ໄດ້ຍິນເດ້ ຍັງນອນຢູ່. ນີ້ ງານສົບບໍ່ນະ? ເຂົາຕີໄກ່. ໂອ້ ຕົກໃຈ ບັດນຶກວ່າໄປໃສ ຕີໄກ່. ຕີໄກ່. ໂດຍ ຈາກຢູ່ເນາະ. ມື້ເຊົ້ານີ້ໄດ້ມີໂອກາດກັບເຈົ້າຂອງຖຽງນີ້ ເພິ່ນມາມື້ເຊົ້ານີ້. ມາຫາງົວແລ້ວເພິ່ນແວ່ ເພິ່ນເຫັນຜູ້ຂ້ານັ່ງຢູ່ ເພິ່ນແວ່ມາຫຼິ້ນ ມານັ່ງຫຼິ້ນ. ເພິ່ນວ່າຢູ່ໃນເຊໂນເຮົານີ້ມັນມີຊ່າງເຈາະນ້ຳ ເຂົາມີນ້ຳໃຫ້ພ້ອມ. ຢູ່ຄຸ້ມ 3 ວ່າຊັ້ນ ຈັກຊື່ຈັ່ງໃດລະ ລືມ. ກໍດີ ຄັນວ່ານັ້ນນະ ກໍມັນພໍມີຢູ່ ແຕ່ວ່ານີ້ເຮົາຮູ້ຈັກເປັນຊ່າງປະຈຳເດ້. ອ້າຍປະສານເບິ່ງກໍໄດ້. ແຕ່ຜູ້ຂ້າກໍບໍ່ຮູ້ຈັກຄືກັນ ທີ່ເພິ່ນມາເວົ້າໃຫ້ຟັງ ເຂົາຍັງເຈາະຢູ່ບໍ່ ຫຼືວ່າຈັ່ງໃດ ວ່າຈັ່ງຊີ້. ໃຫ້ເອື້ອຍລາວປະສານກໍໄດ້ ບໍ່ມີບັນຫາໂຕນັ້ນ. ອັນນີ້ເຮົາກໍຍັງບໍ່ໄດ້ຕົກລົງວ່າຊິໃຫ້ລາວມາເດ້ ຖາມລາວເບິ່ງກ່ອນ. ຍັງບໍ່ໄດ້ຮັບປາກວ່າຊິໃຫ້ມາ 100% ຍັງຖາມຄ່າວໆ ເພາະວ່າເຮົາເອງກໍຍັງບໍ່ແນ່ນອນເລື່ອງນ້ຳເລື່ອງໃນນີ້ນະ. ນ້ຳນີ້ມີບັນຫາແລ້ວ ບ່າວລີ. ອັນນັ້ນເດ້ ແຕ່ນ້ຳໜອງນີ້ມີຢູ່ ນ້ຳໜອງນີ້ຍັງພໍມີຢູ່ ແຕ່ມັນຂຸ່ນ. ມັນຂຸ່ນຢ່າມັນ ແຕ່ວ່າປະເດັນເຮົາຊິບໍ່ມີແນວໄປແກ້ວ. ໂດຍ ມັນກໍຂຸ່ນຢູ່ແລ້ວ ຢູ່ເຮົາເຈາະຢູ່ຊ່ອຍນ້ອງເພິ່ນຢູ່ນາແພກະ ເຮົາ ອົານ້ຳໜອງຄືກັນ. ນ້ຳໜອງຍັງພໍໄດ້ຢູ່ ນ້ຳໜອງນີ້ ແລະແກ່ເອົາ ແຕ່ວ່າເຮົາບໍ່ມີໝ່ອງແກ່ ບໍ່ມີແນວແກ່ຫັ້ນນະ. ໂດຍ ບໍ່ມີລົດແກ່ ເຫັນບໍ່? ຕອນນັ້ນແຫຼະປະເດັນ. ຂຸ້ນຢ່າມັນດອກ ເຮົາເອົາໄດ້ຢູ່ ມັນບໍ່ຈຳເປັນວ່າຕ້ອງນ້ຳໃສ. ອ້າຍຖາມເພິ່ນເບິ່ງກໍໄດ້ເດີ. ໂດຍ ແຕ່ວ່າມັນ ແຕ່ວ່າຜູ້ຂ້າກໍຍັງບໍ່ໄດ້ໝັ້ນໃຈເດ້ ເພິ່ນເວົ້າມາໃຫ້ຟັງ ແຕ່ກໍຈະໄດ້ຈັກປີແລ້ວກໍບໍ່ຈັກແລ້ວ ເພິ່ນວ່າຍັງເຈາະຢູ່ບໍ່ ຫຼືຈັ່ງໃດ ຍັງບໍ່ຮູ້ ລາວວ່າຈັ່ງຊີ້ນະ. ໂດຍ ໂດຍ ເຈາະຢູ່ບໍ່? ຖ້າວ່າມັນມີພ້ອມນ້ຳກໍແຮ່ງດີ ແຕ່ວ່າເພິ່ນກໍຕ້ອງຄິດຄ່ານ້ຳນຳອີກຢູ່ແຫຼະ. ໂດຍ ພີ່ນ້ອງເນາະ ບອກເພິ່ນເລີຍວ່າເຮົາມີເງິນຢູ່ 6,000 ບາດຕອນນີ້ ເປັນເງິນບາດ. ໂດຍ ຊິຊ່ອຍ ພໍຊ່ອຍໄດ້ຢູ່ບໍ່? ຄັນວ່າໄດ້ຖາມເພິ່ນຫັ້ນນະ. ໂດຍ ເພິ່ນຄິດວ່າເພິ່ນຊິເທົ່າໃດ ຈັ່ງໃດຫັ້ນນະ ກໍຈັ່ງວ່າກັນ. ເງິນມັນກໍເບິດແລ້ວ ນຳບ່າວຕຽງ ນຳບ່າວຊຽງກໍເບິດລະ ກ້ຽງຕັບລະ. ແຕ່ປົກກະຕິນີ້ມັນກໍໄດ້ຢູ່ ລາຄານີ້ 6,000 5,000 6,000 6,000 ນີ້ແຫຼະ. ເຈາະນ້ຳແບບໂຍມເອົານະ ແຕ່ວ່ານ້ຳເຮົາກໍຕ້ອງຫາມາເອງອີກເດ້ພີ່ນ້ອງເອີຍ. ແຕ່ວ່າທາງເໜືອພຸ້ນແລ້ວບໍ່ໄດ້ລາຄານີ້ 10 ປາຍລ້ານເນາະ ເປັນ 20,000 ເຈາະແບບໂຍມເອົາຊື່ໆນີ້ໄດ໋ ຢູ່ທາງເໜືອ ເພາະມັນຢູ່ພູເຂົາເດ້. ຢູ່ນີ້ມັນ ເຮົາຢູ່ໄຮ່ຢູ່ນານີ້ສະບາຍຢູ່ດອກ ທີ່ນີ້ບໍ່ໜ້າມີບັນຫາເລື່ອງນ້ຳ ຊິໂອເຄຢູ່. ກໍປະສານກັນເບິ່ງແຫຼະອ້າຍ. ອັນເອື້ອຍລາວໄປແຕ່ເຫິງແລ້ວບໍ່? ໄປປະມານ 10 ໂມງ. ມັນກໍ 2 ຊົ່ວໂມງປາຍແລ້ວ. ລາວໄປສີດຢາບໍ່? ເພິ່ນໄປກວດເລີຍວ່າ ເພິ່ນວ່າຊິໄປຫາໝໍເລີຍວ່າຊັ້ນ. ກໍຄືຊິຄ່ຳພຸ້ນແຫຼະ ເພິ່ນຊິມາ. ລາວບໍ່ມີໂທລະສັບຊ້ຳຕິ? ມີຢູ່. ມີຢູ່ບໍ່? ໂດຍ. ດຽວເຈົ້າປະສານຫາລາວ ໃຫ້ຫານ້ຳ ໂຕນ້ຳນີ້ນະ ດຽວນີ້ ໂຕສ້າງ ຄັນວ່າມັນບໍ່ນັ້ນກໍບໍ່ທັນຈຳເປັນກໍໄດ້ ຄັນວ່າຄົ້ນຄວ້າຫາ ຄະແນນໄດ້ນ້ຳຖັງກໍໄດ້ເດ້ເນາະ ບໍ່ດີ. ແມ່ນ. ນ້ຳຖັງຂາວໆທີ່ເພິ່ນສົ່ງຕາມໝູ່ບ້ານນະເນາະ. ແມ່ນໆ. ຖັງ 1,000 ລິດນະເນາະ. ມີສົ່ງຢູ່ລະວ່ານຳບ້ານ? ຖາມເບິ່ງກ່ອນ ໃຫ້ເອື້ອຍເພິ່ນຖາມເບິ່ງ. ຈັກເພິ່ນເອົາຖັງແບບໃດເທົ່າໃດ ມີຄືກັນ ທີ່ເຮົາໄປເຈາະ ຄືເຈາະຢູ່ບ້ານໜອງທົງແຕ່ກ່ອນພີ່ນ້ອງເອີຍ ມັນມີທີ່ເພິ່ນຂາຍນ້ຳຫັ້ນນະ. ໂດຍ. ເພິ່ນມາສົ່ງເບິດຖັງເລີຍ ຖັງ 1,000 ລິດ ເຮົາຊິເອົາຈັກຖັງ ຈັກຖັງກໍແລ້ວແຕ່ ເພິ່ນກໍໄລ່ເປັນຖັງ ຈັກຊິແມ່ນຖັງເທົ່າໃດ ບໍ່ຢາກຈື່ເພິ່ນ. ແຕ່ເຮົາກໍຕ້ອງມີຖັງໃສ່ເນາະ ບໍ່ລີເນາະ ເພິ່ນກໍບໍ່ຈອດຖ້າຢູ່ເດ້ເນາະ. ແມ່ນ ເພິ່ນມາເທໃສ່ໃຫ້ນະ. ໂດຍ. ນີ້ແຫຼະບັນຫາມັນກໍຢູ່ໃນໝ່ອງນີ້ອີກແຫຼະ. ຖັງນີ້ກໍເຮົາຫາກູ້ຫາຢືມມາກໍໄດ້ຕິ ຍາດຕິພີ່ນ້ອງນຳບ້ານບໍ່ມີບໍ່ຈັກຖັງສອງຖັງ ແຕ່ວ່າຊ່າງນະເພິ່ນມີຢູ່ແລ້ວ ຖັງເພິ່ນມານະ. ຫຼືວ່າເຮົານີ້ແຫຼະ ເຮົາໃຫ້ເພິ່ນມາເປັ່ງໃສ່ຖັງຊ່າງເລີຍກໍໄດ້ ສອງຖັງ. ຖາມກ່ອນວ່າລາຄາເທົ່າໃດ ມີບໍ່ ຢູ່ຈັ່ງໃດຈັ່ງໃດ ຕ້ອງໃຊ້ຫຼາຍພັນລິດເຕີບເພື່ອຊິແລ້ວ. ຄ່ຳບໍ່ໄດ້ພີ່ນ້ອງ ເບິດມື້ໄດ້ເຈົ້າ ນ້ຳໄດ້ມັນງ່າຍເດ້ ໃຊ້ນ້ຳມະຫາສານເຕີບ. ດິນດອນລາວກໍມັນບໍ່ທັນໄດ້ເຮັດຫຍັງເນາະ ເພາະວ່າເຮັດຫຍັງກໍບໍ່ໄດ້ນະ ມັນກໍເຮົາຊື້ໄຮ່ນາເດ້ ຊິຖາງປ່າຖາງດອນກໍບໍ່ມີປ່າດອນໃຫ້ຖາງ ມັນຈະລໍ ມີເງິນກໍເອົາດິນມາຖົມໃຫ້ລາວເນາະ. ນັ້ນບລັອກບໍ່ຊຽງກໍຍັງບໍ່ໄດ້ມີຫຍັງຕົກເຮ່ຍເສຍຫາຍບໍ່? ຍັງ. ໄປຈອບເບິ່ງຢູ່ບໍ່? ໄປຈອບຢູ່ ເອື້ອຍເພິ່ນເຂົ້າໄປເບິ່ງແຖວໆນີ້ ກໍບອກເພິ່ນຈອບເລີຍເດີວ່າ ຂ້ອຍບໍ່ໄດ້ເຂົ້າໄປໄດ້ວ່າ. ເບິ່ງນຳແດ່ແຫຼະ ແຕ່ວ່າເຮົາກໍຫ້າມ ຖ້າມັນຊິເສຍກໍຫ້າມບໍ່ໄດ້ແຫຼະ ມື້ໄຟເຝົ້າ ໂດຍ ກໍໄດ້ເນາະ. ໂດຍ. ປະໄວ້ໃຫ້ຊື່ໆ ກໍບໍ່ວ່າບໍ່ເນາະ ຊິເສຍ ບໍ່ເສຍ ແຕ່ວ່າແລ້ວແຕ່ເວນແຕ່ກຳແຫຼະ ອັນນັ້ນກໍໄດ້ເນາະ. ເຈົ້າແລກກໍຢ້ານເຂົາເຈົ້າກໍ່ເຮືອນບໍ່ພໍນຳ ສີ່ຫ້າກ້ອນຊິມາລັກໄປຕື່ມໃສ່. ແຕ່ວ່າຊິມາລັກເອົາຂອງກັນກໍບໍ່ວ່າຕິ. ບໍ່ວ່າດອກ ແຕ່ໂຕເສົານີ້ເຂົາເອົາບໍ່ໄດ້ຢູ່ແລ້ວ. ໂດຍ. ເສົານະ ຄັນເອົາກໍຊິເອົາຊາຍ. ແມ່ນ ກັບ ແຮ່ຊາຍ ແຮ່ຊາຍເອົາກະສອບມາໃຫ້ເອົາເດ້ ໄດ້ຢູ່ ໂດຍ ຕອນນັ້ນ. ແຕ່ວ່າຖ້າຊິມາເອົາກັບບລັອກຫັ້ນແຫຼະ ບລັອກກໍໄດ້. ໂດຍ. ແຕ່ວ່າເສົານີ້ບໍ່ໄດ້ຢູ່ແລ້ວພີ່ນ້ອງ. ແຕ່ໝາເດ້ ໄປປະຈຳຢູ່ຫັ້ນເລີຍ ໝານີ້ ໂອ້ ສະຂະໜາດເລີຍໝາ. ໝາເຈົ້າບໍ່? ບໍ່ແລ້ວ ໝາແຕ່ຂ້າງບ້ານນັ້ນແຫຼະ. ກະດີ ຄົນມາມັນກະຊິໄດ້ເຫົ່າໃຫ້ເນາະ. ຜູ້ຂ້າກະເອົາບລັອກລຽນອ້ອມໄວ້. ອ້ອມຕີນໄວ້ ບໍ່ໃຫ້ມັນເຈື່ອນ. ກິນຢາແລ້ວບໍ່ມື້ນີ້ອ້າຍ? ກິນແລ້ວ. ກິນແບບເຄິ່ງເມັດນະຄືເກົ່າຫັ້ນບໍ່? ໂດຍ ຕື່ນເຊົ້າຂຶ້ນມາກະລ້າງໜ້າລ້າງຕາ ແລ້ວກະກິນຢາ ເພາະວ່າຢາຕ້ອງກິນກ່ອນເຂົ້າທຸກມື້. ຕອນແລງກິນອີກບັດນີ້? ຕອນແລງກິນອີກເຄິ່ງເມັດ ຕອນເຊົ້າເຄິ່ງເມັດ ຕອນແລງເຄິ່ງເມັດ. ເພາະເອື້ອຍລາວສົ່ງມາບອກ ພໍດີກະບໍ່ໄດ້ເບິ່ງຄັກ. ເຈົ້າໄດ້ຄຸຍກັບເອື້ອຍລາວຕື່ມແລ້ວບໍ່? ບໍ່. ເບິ່ງກ່ອນເດີ. ມີແຕ່ມື້ວານນີ້ແຫຼະທັກມາ ມື້ວານ. พี่รบกวนให้บ่าวอาจแอดไลน์ไว้หน่อยได้ไหม ບໍ່ໄດ້ເອົາໃຫ້ແລ້ວແຫຼະ เพราะพี่จะติดตามอาการที่เขาได้รับยาดีขึ้นหรือทรงตัว ถ้าอาการยังทรงตัว ให้เพิ่มยากิน 1 เม็ด แบ่งเป็น 3 ครั้ง ອັນເມັດໜຶ່ງອ້າຍແບ່ງຈັກເທື່ອ? ເມັດໜຶ່ງແບ່ງເປັນສອງເທື່ອ. ອັນນີ້ລາວວ່າສາມເທື່ອ ປານແຮງຊິໜ້ອຍລົງແລ້ວນີ້ເນາະ. ໂດຍ. ถ้าอาการยังทรงตัว ให้เพิ่มยากิน 1 เม็ด 1 เม็ดแບ່ງສາມຄັ້ງ ກໍສາມສ່ວນ. ກິນສາມສ່ວນເດ້. ສາມສ່ວນ ແຕ່ວ່າອ້າຍກິນສອງສ່ວນ ອັນນີ້ບໍ່ ເຊົ້າແລງ? ກິນສອງສ່ວນເຊົ້າແລງ. ກໍຖືວ່າມື້ໜຶ່ງຕົກເມັດໜຶ່ງ. ຄືຢ່າງລະເຄິ່ງ ເທື່ອລະເຄິ່ງເມັດນະ ກໍວ່າມື້ ໂດຍ ຫຼືວ່າມື້ລະເມັດ ເວົ້າງ່າຍໆ ກິນມື້ລະເມັດ. ພີ່ນ້ອງ ໄປ ກໍບໍ່ມີຫຍັງຫຼາຍແລ້ວອ້າຍເດີ ປະມານນັ້ນເດີ. ໂດຍ ໂດຍ. ໃຫ້ເຈົ້າປະສານຫາເລື່ອງນ້ຳເລື່ອງໃນ ວ່າ ໂດຍ ຊິຫາຢູ່ໃສໄດ້ ແລ້ວແນວໃດກໍສົ່ງບອກເຮົາເດີ. ໂດຍ. ເຮົາຊິເອົາລົດໄປສ້ອມກ່ອນ. ໂດຍ. ໄປຫາກິນເຂົ້າກິນນ້ຳກ່ອນ ບ່າວລີກໍໄດ້ອອກມາ ຊິເອົາລົດເຂົ້າອູ່ກ່ອນ ໄປເຊັກກ່ອນ ພີ່ນ້ອງ ກະໃຫ້ມັນແລ້ວມັນທົ່ວ. ຄັນໄດ້ນ້ຳລະມາເຈາະມື້ດຽວກໍແລ້ວເນາະ ບໍ່ມີບັນຫາດອກ ແລ້ວຈັ່ງວ່າກັນເນາະ ພີ່ນ້ອງ. ອັນຄິດວ່າຊິມ້າງນັ້ນມື້ໃດຊະ ຍັງບໍ່ໄດ້ວ່າບໍ່? ເອື້ອຍເພິ່ນບໍ່ສະບາຍຢູ່ນີ້ແຫຼະ. ຕ້ອງໃຫ້ເຊົາພຸ້ນແຫຼະເນາະ. ໂດຍ. ລາວດີນີ້ກໍບໍ່ຟ້າວປານໃດດອກ ມ້າງມາປ້າເປັນລົມພໍແຮງອີກ ມ້າງຂົນມາພີ້ອີກ ຊິຂົນມາຈັ່ງໃດ? ທະຍອຍແບກເອົານີ້ແຫຼະ. ແບກຍ່າງລັດ. ເຫັນວ່າມີລົດຈັ່ງວ່າແກ່ມາບາດດຽວ ແມ່ນຫຍັງລາວກໍບໍ່ມີ. ໄປ ຢູ່ດີມີແຮງໄດ້ເດີ. ໂດຍ ຂອບມຸກຂອບໃຈເດີ ບ່າວລີເດີ ທີ່ແວະວຽນມາຫາເດີ. ໂດຍ ໂດຍ ໂດຍ. ຂໍໃຫ້ເຮັງໆປັງໆເດີ ບ່າວລີເດີ. ໂດຍ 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 ຂອບໃຈຫຼາຍໆ. ເອົາສາມໂຕກັບຫົກໂຕມື້ແລງ. ປາດໂທ້ ເລກຫຍັງຊິອອກມື້ແລງນີ້? ຈັກແລ້ວ. 50 ນີ້ ໄອ້ລາວອາຍຸລາວ. ໂດຍ. ຊື່ທີ່ 52 ມື້ວານ. 52 ເລກນາກບໍ່ ບໍ່ຍາວບໍ່ວານ 50. ໄປ ຢູ່ດີມີແຮງພີ່ນ້ອງ ບ່າວລີຂໍໂຕເດີນທາງກ່ອນບັດນີ້ ໄປຢ້ຽມອ້າຍອາດເພິ່ນມາປະສານເລື່ອງນ້ຳເນາະ ມັນຢາກຫາຍາກໜ້ອຍໜຶ່ງເດ້ ແລ້ວຈັ່ງວ່າກັນ ແນວໃດກໍໄດ້. ໂດຍ ເປັນຈັ່ງໃດກໍຜູ້ຂ້າຊິຕິດຕໍ່ຫາບ່າວລີອີກ. ເຈົ້າ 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 ສົ່ງຂໍ້ຄວາມສຽງບອກເຮົາກໍໄດ້. ໂດຍ ເຮົາຊິເຂົ້າໄປອ່ານ. ໄດ້ກໍຊິບອກເດີບ່າວລີເດີ. ໂດຍ ໂດຍ ໂດຍ. ພາຍໃນມື້ແລງນີ້ນະ ຫຼືວ່າມື້ອື່ນເຊົ້າ. ໂອເຄ. ເອື້ອຍເພິ່ນມາຄ່ຳ. ເອື້ອຍເພິ່ນມາຄ່ຳກະບໍ່ເກີນພາຍໃນມື້ສອງມື້ນີ້ແຫຼະ ເພາະວ່າເພິ່ນມາຄ່ຳມື້ນີ້ກະຊິບອກເພິ່ນມື້ແລງ ມື້ອື່ນເພິ່ນຊິໄປຫາ ຄັນໄດ້ກະຊິແມ່ນມື້ອື່ນມື້ຮືນີ້ແຫຼະ. ເພາະວ່າຄັນເພິ່ນມາຄ່ຳມື້ນີ້ເນາະ ກະບອກເພິ່ນ ແລ້ວກະໃຫ້ເພິ່ນໄປຫາມື້ອື່ນເຊົ້າມາ ຄັນວ່າໄດ້ບໍ່ໄດ້ກະຕອນແລງມາ ຕອນແລງມື້ອື່ນຜູ້ຂ້າກະຊິບອກ. ໂດຍ ຂອບມຸກຂອບໃຈເດີ. ຂອບໃຈຫຼາຍໆ ຂອບໃຈຫຼາຍໆ. ບຸນໃຫ້ເດີ. ຄັນເປັນໄປໄດ້ກະ ຄືວ່າໄດ້ລາວປ່ວຍຢູ່ ບໍ່ຢາກເລັ່ງລາວຫຼາຍເນາະ ເພາະວ່າເຮົາກໍຢ້ານໄດ້ໄປທາງອື່ນຫັ້ນນະ. ຕອນນີ້ກໍໄດ້ ກໍຕາມເຫດປັດໄຈຫັ້ນແຫຼະ ບໍ່ເລັ່ງລາວກໍໄດ້ເດີ. ໂດຍ ກໍຄັນວ່າລາວປ່ວຍແຮງກໍຢ້ານຊິແລ່ນໜ້າແລ່ນຫຼັງພໍແຮງອີກເນາະ. ຄັນເຮົາບໍ່ໄດ້ຢູ່ກໍເຮົາໃຫ້ລາວມາເຈາະ ແລ້ວເງິນເຮົາຈ່າຍລາວນຳຫຼັງກໍໄດ້ ບໍ່ມີບັນຫາໂຕນີ້. ອ້າຍຮູ້ຈັກກັນຢູ່ ຮູ້ຈັກກັບລາວຢູ່ ຫຼືເຮົາໂອນໃຫ້ລາວກໍໄດ້ ບໍ່ມີບັນຫາດອກ. ຖ້າວ່າມີນ້ຳຖັງກໍຖາມເບິ່ງນ້ຳຖັງເນາະ ບ່າວລີເນາະ. ກໍເອົາແນວນັ້ນກໍໄດ້ ມັນຈັ່ງງ່າຍດີ. ນ້ຳຖັງທີ່ເພິ່ນມາສົ່ງຫັ້ນນະ ວ່າຖັງເທົ່າໃດ. ໂດຍ. ຖັງເທົ່າໃດ? ຖັງໜຶ່ງກໍໜ້າຊິພໍເນາະ. ບໍ່ພໍໃດອ້າຍເອີຍ. 1000 ລິດ. ຖາມເທົ່າທີ່ວ່າເນາະ ບໍ່ພໍ ບໍ່ໄດ້ພໍໃດ. ບໍ່ພໍ. ຈັກຊິແມ່ນບໍ່ຢາກຈື່ ບ່າວລີກໍບໍ່ໄດ້ຈົດໄວ້. ເພິ່ນຂົນມາ ວ້າຍ ບໍ່ໄດ້ແມ່ນນ້ອຍໆໃດ ເຈາະນ້ຳ ຫຼົບໄປຫຼົບມາ ຫຼາຍຖ້ຽວນະ ຫຼາຍພັນລິດນະ ເອົາເວົ້າງ່າຍໆຊະ. ຄືນ້ອງຈ້ອຍ ນ້ອງກົມ ກໍເຂົາເຈົ້າທ່ຽວໄປຂົນນຳເບິດມື້ຈົນເຊົ້າຈົນຄ່ຳເນາະ. ຢ່າດອກ ແລ້ວຈັ່ງວ່າກັນຕອນນັ້ນ ບໍ່ມີບັນຫາເດີ ເດີ. ໂດຍ. ໂອ້ ຕາຍ ຫົວຊົນຄືເລີຍ. ຢູ່ດີມີແຮງເດີອ້າຍເດີ. ໂດຍ. ເອົາ ຫາຍໄວໆ ຫາຍວັນຫາຍຄືນ ພີ່ນ້ອງເອີຍ. ໄປ ບັນຍາກາດຮ້ອນແຮງເນາະ ມາຄຸຍກັບອ້າຍອາດເພິ່ນຢູ່ຖຽງນາ ໃກ້ໆກັບທີ່ລາວຫັ້ນແຫຼະ ຍ່າງຂຶ້ນໄປປະມານ 500 ເມັດກໍຮອດທີ່ລາວ ພີ່ນ້ອງ ຢູ່ໃກ້ໆກັນເນາະ. ມາຖາມເລື່ອງນ້ຳເລື່ອງໃນ ເອົາ ກໍຝາກຕິດຕາມອ້າຍອາດກັບເອື້ອຍລາວໃນຕອນຕໍ່ໆໄປເນາະ. ຕອນນີ້ເຮົາກໍມີເສົາ ມີເຮ ມີຊາຍ ມີບລັອກ ຊິຕຽມເຮັດເຮືອນໃຫ້ລາວ ແຕ່ນຳບ່າວລີນີ້ກໍເຈາະນ້ຳກໍເບິດ ນຳບ່າວຕຽງກໍເບິດ ນຳບ່າວຊຽງກໍເບິດແລ້ວ. ບາດນີ້ຖ້າວ່າມີເພິ່ນຕໍ່ ຜູ້ໃຫຍ່ເພິ່ນຊ່ອຍຕໍ່ມາ ກໍເຮົາຊິເຮັດເຮືອນເຮັດຊານໃຫ້ລາວບໍ່ ແນວໃດກໍຈັ່ງວ່າກັນ. ບໍ່ໄດ້ເຮັດໃຫຍ່ດອກພີ່ນ້ອງເອີຍ ພໍລາວໄດ້ຢູ່ສອງຄົນກັບເອື້ອຍລາວ ພໍໄດ້ຫຼົບແດດຫຼົບຝົນເນາະ ກໍຈັ່ງວ່າກັນພີ່ນ້ອງເອີຍ. ເອົາ ຢູ່ດີມີແຮງ ບາຍບາຍເດີ ແລ້ວຈັ່ງວ່າກັນ. ໂດຍໆ.